ໃຊ້ ລຸກຂຶ້ນມາດູຫາຫຳ. ເອົາ ລຸກຂຶ້ນມາເບິ່ງດູຫາ. ເບິ່ງ ຢ່າ ຍັບມານີ້ກໍໄດ້. ເຈົ້າໄປນັ່ງແຈນັ້ນກໍໄດ້. ເຈັບແຮງບໍ່ເຮີ້ຍ? ໂອ້ຍເນາະ ເດີ ເອົາໄປຊື້ຢາກິນເດີ. ເນາະ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ພໍດີວ່າເຂົ້າໄປຫາທາງນ້ອງບາຍເພິ່ນອອກມາເນາະ ກະມີທາງເອື້ອຍເພິ່ນວ່າມາເບິ່ງເຮືອນອັນນ້ອງຂ້ອຍແດ່ເດີວ່າເນາະ. ເພິ່ນກະທຸກຍາກຄືກັນວ່າເນາະ ພີ່ນ້ອງເອີຍ. ຢູ່ກັນຫ້າຫົກຄົນ ບໍ່ມີຮອດໝ່ອງຊິຢູ່ຊິນອນ ເພິ່ນວ່າເນາະ ພີ່ນ້ອງເອີຍ. ພໍດີວ່າທາງເອື້ອຍລາວແນະນຳມາ ພີ່ນ້ອງເອີຍ ທາງບ່າວໄລກໍຍັງບໍ່ໄດ້ຮູ້ອີ່ຫຍັງເນາະ. ດຽວຈັ່ງຊິເຂົ້າໄປຖາມທາງເອື້ອຍເພິ່ນ ແລ້ວກໍວ່າເພິ່ນຢູ່ກິນ ຄວາມຢູ່ກິນຈັ່ງໃດເນາະ ພີ່ນ້ອງເອີຍ. ທຳມາຫາກິນຫຍັງ ເຮັດວຽກເຮັດງານຫຍັງເນາະ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫານຳກັນເລີຍ ພີ່ນ້ອງເອີຍ. ຢູ່ບ້ານສະໂມນນີ້ແຫຼະເນາະ ພີ່ນ້ອງເອີຍ. ອັນພໍດີວ່າເອື້ອຍເພິ່ນເຫັນທາງທີມງານເຮົາມາ ແລ້ວເພິ່ນກໍເລີຍແນະນຳໃຫ້ເຂົ້າມາເບິ່ງເນາະ ພີ່ນ້ອງເອີຍ. ຢູ່ກິນຈັ່ງໃດເນາະ ຢູ່ກັນຈັກຄົນ ເຮືອນຫຼັງນ້ອຍໆນີ້ ພີ່ນ້ອງ. ນີ້ແຫຼະ ຫຼັງນີ້ແຫຼະ ພີ່ນ້ອງເອີຍ ທີ່ລາວແນະນຳມານະເນາະ. ອ່ະ ດຽວເຂົ້າໄປເບິ່ງນຳກັນເນາະ ພີ່ນ້ອງເອີຍ. ນີ້ແຫຼະ ພີ່ນ້ອງເອີຍ ນີ້ແຫຼະເປັນເອື້ອຍຜູ້ທີ່ເພິ່ນແນະນຳມາເນາະ. ສະບາຍດີເດີເອື້ອຍເດີ. ໂດຍ ເປັນແນວໃດເຮືອນຊານເພິ່ນ? ເຮືອນກໍບໍ່ມີ ເຂົ້າກິນກໍບໍ່ມີ ເຂົ້າກິນກໍບໍ່ມີ ບ່ອນຢູ່ກໍບໍ່ມີ ບ່ອນນັ່ງກໍບໍ່ມີ. ອ້າວ ໝ່ອງຢູ່ໝ່ອງນັ່ງກໍບໍ່ມີ ເຂົ້າກິນກໍບໍ່ມີ ຢູ່ກິນຈັ່ງໃດຊິ ນອນຢູ່ໃສຍາມມື້ຄືນນະຊະ? ນອນຢູ່ນີ້ແຫຼະ. ເອົ້າ ຄືວ່າບໍ່ມີໝ່ອງຢູ່ຊະ? ບໍ່ມີບ່ອນຢູ່ ຄັນຝົນຕົກແຮງກະແຕັກ. ນ້ອງເຮົາກໍຈ່ອຍອີ່ຫຼີຢູ່ເຮືອນເຮົານີ້. ນ້ອງເຈົ້າ? ໂດຍ. ອັນນີ້ໃຜຊະຜູ້ນີ້ນະ? ນີ້ກໍນ້ອງຄືກັນ. ອັນນີ້ກໍນ້ອງ. ໂດຍ. ຜູ້ນັ້ນ ອັນນີ້ບໍ່ເຮືອນເຈົ້ານະ? ໂດຍ. ຕິດກັບທາງນີ້ແຫຼະພີ່ນ້ອງ. ໂດຍ. ຈະເຮັດແນວໃດ ຈະກິນຢາ ໃຫ້ນ້ອງເຮົາກິນຢາ ບໍ່ມີຢາກິນ. ເພິ່ນເປັນຫຍັງ? ເພິ່ນເປັນໂລກອີ່ຫຍັງ? ຈັກແລ້ວ ລາວເຈັບອີ່ຫຼີ ລາວວ່າແບບມັນຂົບຕີນນີ້ ແຂ້ງຂາແບບມັນຂົບໝົດ. ອີ່ຫຍັງຂົບ? ຈັກມັນຫຍັງຂົບ. ແນວມັນຂົບ ມັນເວົ້ານະ ເຈັບອີ່ຫຼີ. ມັນມີແນວຂົບ. ໂດຍ. ແຕ່ເພິ່ນບໍ່ຮູ້ວ່າອີ່ຫຍັງຂົບຊະ? ບໍ່ຮູ້. ເອົ້າ ມີແຕ່ເຈັບຊື່ໆ. ເຈັບແບບວ່າ ເຈັບແບບວ່າຄືມີແນວຂົບນີ້ບໍ່? ໂດຍ ໂດຍ. ບໍ່ໄດ້ພາເພິ່ນໄປຫາໝໍຫາຫຍັງບໍ່? ບໍ່ມີເງິນໄປ. ເຮັດວຽກເຮັດງານຫຍັງຊະຊຸເຈົ້ານະ? ບໍ່ມີແນວເຮັດ ເຮັດ ບໍ່ມີແນວເຮັດ. ໂດຍ. ບໍ່ໄດ້ເຮັດໄຮ່ເຮັດນາບໍ່? ເຮັດໄຮ່. ເຮັດໄຮ່. ໂດຍ. ໄດ້ປີຈັກສອບ? ໄດ້ເຈັດສອບ. ເຈັດສອບ. ໂດຍ. ຢູ່ກັນຈັກຄົນເຮືອນເຈົ້າ? ເຮົາຢູ່ຜູ້ດຽວເຮົານີ້. ຢູ່ຜູ້ດຽວ. ໂດຍ. ຜົວເດ້ຊະ? ຜົວເສຍແລ້ວ. ຜົວເສຍແລ້ວ. ໂດຍ. ແລ້ວນ້ອງມາຢູ່ນຳ? ບໍ່ແມ່ນ ແບບລາວຢູ່ມານອນຢູ່ນີ້. ແລ້ວມັນ ແຕ່ກີ້ລາວຢູ່ໃສຊະ? ຢູ່ອັນບ້ານສະຕວບ ລາວເຈັບມັນເອົາເມືອ. ບ້ານສະຕວບ. ໂດຍ. ມີລູກມີເມຍແລ້ວບໍ່? ມີແລ້ວ. ແລ້ວເມຍລາວເດ້ຊະ? ເມຍລາວໄປອາບນ້ຳ. ອໍ ເມຍລາວກໍມາຢູ່ນຳກັນບໍ່? ໂດຍ. ອໍ ໃຄຢູ່ ຄິດວ່າປ່ອຍໃຫ້ລາວມາຜູ້ດຽວ. ໂດຍ. ເມຍກໍບໍ່ມີຫຍັງ ບໍ່ມີຊື້ຫຍັງ ບໍ່ມີເງິນຊື້ຢາໃຫ້ກິນ. ຊິເຮັດແນວໃດ? ໃຫ້ນ້ອງຊ່ອຍແດ່ ເບິ່ງຊ່ອຍແດ່. ໃຫ້ນ້ອງຊ່ອຍ. ໂດຍ. ຊ່ອຍແນວໃດເນາະບາດນີ້ ພີ່ນ້ອງເອີຍ ບໍ່ແມ່ນແພດແມ່ນໝໍນີ້ຍອມຄືກັນແລ້ວເຮົາກະ ບໍ່ແມ່ນແພດແມ່ນໝໍ ຈັກຊິຊ່ອຍຈັ່ງໃດ. ເຮັດແນວໃດ? ເອື້ອຍກໍບໍ່ມີ. ແບບເພິ່ນນອນເຈັບລຸກໄປໃສບໍ່ໄດ້ເລີຍບໍ່ດຽວນີ້ນະ? ໂດຍ ລາວຈ່ອຍອີ່ຫຼີ. ລາວຍ່າງ ຍ່າງໄດ້ ຍ່າງແບບລາວຈ່ອຍອີ່ຫຼີ ບໍ່ກິນເລີຍເຂົ້າ. ພິ່ນບໍ່ໄດ້ກິນເຂົ້າ. ໂດຍ ຄັນກິນເຂົ້າກໍເຈັບທ້ອງ. ກິນເຂົ້າເຈັບທ້ອງ ກິນແຕ່ກ້ວຍ. ກິນແຕ່ກ້ວຍ. ໂດຍ. ເນາະ ພີ່ນ້ອງເອີຍ ວ່າຊິມາເບິ່ງເຂດນີ້ ເພາະວ່າເຂດນັ້ນພັດນອນໂຊຢູ່. ນ້ອງເຮົາໝົດ ນ້ອງເຮົາກໍທຸກໝົດ. ເຮົາກໍທຸກຄືກັນ ເຮົາກໍ ໂດຍ. ຄັນເວົ້າເລື່ອງທຸກນີ້ ແຕ່ກໍພໍໄດ້ຢູ່ໄດ້ກິນເນາະ ພີ່ນ້ອງເອີຍ. ໂດຍ. ກໍບໍ່ພໍຮັ່ງພໍມີດອກ ເຮົາກໍພໍໄດ້ ເອື້ອຍນ້ອງກໍທຸກໝົດ. ເຂົ້າກິນກໍບໍ່ມີ ນີ້ເຮືອນຫຼັງນີ້ກໍ ນ້ອງເຮົາກໍບໍ່ມີບ່ອນນອນ ຄັນຝົນຕົກແຮງກະແຕັກ ເຮົາຈົນໄຫ້ນຳ. ເອື້ອຍນ້ອງກໍທຸກຍາກອີ່ຫຼີ. ເຮັດແນວໃດຊະເນາະ ຄົນເຮົາ ໂດຍ ມັນເລືອກເກີດບໍ່ໄດ້ ພີ່ນ້ອງເອີຍ. ໂດຍ. ບໍ່ມີໃຜຢາກເກີດມາທຸກດອກເນາະ ແຕ່ມັນເລືອກເກີດບໍ່ໄດ້ ພີ່ນ້ອງເອີຍ. ໂດຍ. ນ້ອງເຮົາມີແຕ່ໄຫ້ກັບໄຫ້ ຈັກເຮັດແນວໃດ. ຜູ້ນີ້ບໍ່? ນອນຢູ່ເຮືອນເຮົານີ້ ລາວມາແຕ່ສະດວກ. ລາວມາໄດ້ຈັກມື້ລະ? ສາມມື້ນີ້ແລ້ວ. ສາມມື້ນີ້ແລ້ວ. ໂດຍ ໄປ ສະພາເຮົາໄປເບິ່ງແດ່ຊະ ໄປ. ດຽວຈັ່ງມາເບິ່ງຕົວນີ້ ພີ່ນ້ອງ ໄປເບິ່ງແລ້ວຜູ້ ໂດຍ ມາທາງນີ້ກໍໄດ້ ໄປເບິ່ງກ່ອນ ພີ່ນ້ອງ ວ່າເປັນຈັ່ງໃດເນາະ. ເພິ່ນມາປົວຢູ່ພີ້ບໍ່ ຫຼືວ່າແນວໃດ? ບໍ່ແມ່ນ ປົວກໍບໍ່ໄດ້ປົວ ບໍ່ມີເລີຍ ມັນຫຍັງກໍບໍ່ມີ. ບໍ່ມີຫຍັງ. ລາວອົດເອົາ ລາວນອນເອົາ. ມີແຕ່ນອນຢ່າງດຽວ. ພໍດີວ່າເອື້ອຍລາວວ່າ ຂໍຄວາມຊ່ວຍເຫຼືອແດ່ບາດເນາະ ພີ່ນ້ອງ. ໂດຍ ໂດຍ. ກໍເລີຍມາເບິ່ງເບິ່ງກ່ອນ ພີ່ນ້ອງເອີຍ. ໃສ ນີ້ ໃສ ຢູ່ແນວໃດ ກິນແນວໃດ? ນີ້. ຂໍອະນຸຍາດຂຶ້ນເຮືອນແດ່ເດີ. ແມ່ເຕົ້າ ໂອ້ ຂາຍລະ ຂາຍຂະໜົມນຳບໍ່ນີ້? ນີ້ແມ່ເຮົາຂາຍຂະໜົມ. ຂາຍຂະໜົມນີ້ ໂອ້ຍ. ສະບາຍດີເດີ. ໂດຍ ໃສ ຮະ ເປັນແນວໃດ ໄດ້ລຸກນັ່ງໄດ້ຢູ່ບໍ່? ບໍ່ ນ້ອງເພິ່ນລຸກນັ່ງໄດ້ຢູ່ບໍ່? ນັ່ງໄດ້ ລາວໄຫ້ ບໍ່ມີຢາ. ໃສ ລຸກຂຶ້ນມາດູຫາຫຳ. ເອົາ ລຸກຂຶ້ນມາເບິ່ງດູຫາ. ຍວດອາ ເບິ່ງ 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 ຢ່າຫຍັບມານີ້ກໍໄດ້. ເຈົ້າໄປນັ່ງແຈນັ້ນກໍໄດ້. ເຈັບແຮງບໍ່ເຮີ້ຍ? ໂອ້ຍເນາະ ເຈັບທ້ອງບໍ່? ເຈັບໝົດກະຕົນກະໂຕ. ເຈັບເບິດກະຕົນກະໂຕ. ໂອ້ຍເນາະ ພີ່ນ້ອງ ເປັນແຕ່ດົນແລ້ວບໍ່? ແຕ່ດົນແລ້ວ. ໃຈໂຕນ ພີ່ນ້ອງເອີຍ. ແບບຈິຫຼອກຄົບ ຢູ່ກະໂຕມັນ. ຈິຫຼອກຄົບ ແຂນຂາມັນ ໂດຍ. ເຈັບໝົດ. ໂອ້ຍເນາະ ພີ່ນ້ອງເອີຍ. ລາວອາຍຸຈັກປີແລ້ວນີ້? ບໍ່ຮູ້ຈັກປີ ຈັກປີ. ປະມານ 26 26 27 ເນາະ. ເມຍລາວໄປອາບນ້ຳ. ເມຍລາວໄປອາບນ້ຳ. ໂດຍ ຈັກເຮັດແນວໃດ ເບິ່ງຊື່ໆ. ໂດຍ. ເງິນຊື້ຢາກໍບໍ່ມີ. ເປັນມາໄດ້ຈັກມື້ແລ້ວທີ່ວ່າລາວເປັນ? ລາວເປັນຫຼາຍມື້ແລ້ວ. ເປັນຫຼາຍມື້ແລ້ວເນາະ. ໂດຍ. 2 ເດືອນ. 2 ເດືອນ. ແຕ່ບາດເລີຍ. ແຕ່ບາດ ເດືອນ 6 ແຕ່ເດືອນ 6 ຫຼາຍເດືອນແລ້ວ ປະມານເດືອນ 6. ແຕ່ກີ້ກໍບໍ່ໄດ້ເຈັບຂະໜາດນີ້ເນາະ. ໂດຍ. ນີ້ບໍ່ໄດ້ກິນເຂົ້າ ກິນເຂົ້າກໍເຈັບທ້ອງ ກິນເຂົ້າເຈັບທ້ອງ. ແຕ່ກ່ອນຊິເປັນນະ ແຕ່ບໍ່ໄດ້ມີອີ່ຫຍັງມາຄົບ ບໍ່ໄດ້ເປັນໄຂ້ເປັນຫຍັງບໍ່ແຕ່ກີ້ນະ? ບໍ່ໄດ້ກິ ບໍ່ໄດ້ເປັນໄຂ້ ບໍ່ໄດ້ເປັນ. ມັນເປັນຊື່ໆ ມັນເປັນເອງ. ນີ້ເຂົາເວົ້າ ລາວໄປສ່ອງ ລາວເວົ້າອັນ ເຈັບນິ້ວ. ເຈັບນິ້ວ. ໂດຍ ເປັນນິ້ວບໍ່ຈັກບໍ່? ບໍ່. ເປັນນິ້ວກໍມັນບໍ່ຖືກກັບ ແຂ້ງຂາກໍຄົບໝົດ. ເຈັບໝົດຄື ແຕ່ຄິດວ່າຊິຊື້ຢາຫຍັງກິນຈັ່ງຊິຖືກຈະເອົາ? ຈັກແລ້ວ ບໍ່ຮູ້ ເຮົາກໍບໍ່ຮູ້ ເງິນກໍບໍ່ມີ. ໄປເບິ່ງໝໍກໍບໍ່ມີ. ນີ້ແຫຼະບັນຫານີ້. ໄປປົວກໍບໍ່ມີ. ຢາກໄປປົວກໍບໍ່ມີເງິນ ມີແຕ່ນອນຢ່າງດຽວ. ນອນເຮັດໃຫ້ຊິເຊົາ ແບບຮັກສາແບບວ່າໝໍຮາກໄມ້ບ້ານເຮົານີ້ກໍບໍ່ໄດ້ບໍ່? ຕົ້ມຮາກໄມ້ຮາກຢາກິນນີ້. ບໍ່ຮູ້ ຮາກໄມ້ກໍບໍ່ຮູ້. ລາວຊື່ວ່າ ເຈົ້າຊື່ວ່າຈັ່ງໃດ? ເຮົາແຊັກ. ຊື່ແຊັກ. ໂອ້ ມີແຕ່ມີຄອບມີຄົວແຫຼະເນາະ. ມີຄອບຄົວ ແບບມັນມີຄອບຄົວກໍບໍ່ມີ ບໍ່ມີເງິນ ບໍ່ມີຄຳ ຈະເຮັດແນວໃດ? ມີແຕ່ເບິ່ງຊື່ໆນີ້. ມີລູກຈັກຄົນລະ? ສອງຄົນ. ສອງຄົນ. ຜູ້ໜຶ່ງຕາຍ ຜູ້ໜຶ່ງເພິ່ນເສຍເນາະ. ບັດເວລາເຮົາໄອມັນເຈັບບໍ່? ເຈັບໜ້າເອິກເນາະ. ມື້ນີ້ໄດ້ກິນເຂົ້າກິນນ້ຳຢູ່ບໍ່ມື້ນີ້? ບໍ່ໄດ້ກິນ ກິນແຕ່ກ້ວຍ. ກິນແຕ່ກ້ວຍ. ໂດຍ. ກິນກ້ວຍຫຼາຍກໍມັນກໍເຈັບຄືກັນແຫຼະ. ກິນເຂົ້າກິນນ້ຳນຳ ຕົ້ມເຂົ້າຕົ້ມຫຍັງແຫຼະໃຫ້ລາວກິນ. ຕົ້ມເຂົ້າກໍລາວບໍ່ກິນ. ອົດກິນເອົານີ້ນະ ບໍ່ກິນແຮງເມື່ອຍນະ ຈ່ອຍແຮງອີ່ຫຼີເນາະ. ລຸກນັ່ງນີ້ບໍ່ໄດ້ບໍ່? ລຸກນັ່ງໄດ້ບໍ່? ໄດ້. ຮະ? ລອງລຸກເບິ່ງເນາະ. ເຈັບບໍ່? ເຈັບບໍ່? ເຈັບ. ໂອ້. ຄັນມັນຄ່ຳໆແລ້ວເຈັບ ເຈັບຕະຫຼອດ. ແຂ້ງເຈັບເນາະ. ເບິ່ງແຂ້ງຂາດີບບໍ່? ນີ້ທາແຕ່ນີ້ ທາແຕ່ນີ້ ນີ້ 20 ມັນແຫຼະຊິ 20 ພັນ 30 30 ຊື້ຢູ່ບ້ານນີ້. ຈ່ອຍເນາະ. ນີ້ເອື້ອຍເຮົາເວົ້າ ຢ່ານະ ໃຫ້ນ້ອງໄປເບິ່ງ ນ້ອງເຮົາເຈັບນີ້. ຢ່າໃຫ້ ຂໍຢາແດ່ ຂໍຢາຜູ້ໃຫຍ່ໃຈດີແດ່. ໃຫ້ລາວຊ່ອຍແດ່. ຈັກເພິ່ນຊິຊ່ອຍກໍຈັກຊິຊ່ອຍຈັ່ງໃດເນາະ ແບບວ່າເຮົາບໍ່ຮູ້ວ່າໂລກເພິ່ນເປັນໂລກຫຍັງຫັ້ນນະ. ເຮົາກໍຕ້ອງແບບວ່າໄປກວດໄປເຊັກເບິ່ງວ່າ ເພິ່ນເປັນໂລກຫຍັງແຫຼະ ເພິ່ນກໍຊິໄດ້ຈັດຢາໃຫ້ຖືກ. ອັນນີ້ເຮົາບໍ່ຮູ້ວ່າເປັນໂລກຫຍັງ ກິນໄປມັນກໍບໍ່ຖືກຄືເກົ່າ. ຕ້ອງຮູ້ວ່າເປັນໂລກຫຍັງ ໂລກຫຍັງ ເພິ່ນຈຶ່ງຈັດຢາຖືກເນາະ. ແມ່ນ. ອັນນີ້ເຮົາບໍ່ຮູ້ວ່າເປັນໂລກຫຍັງ ໂລກຫຍັງຫັ້ນນະ. ຢ່າໄປໂຮງໝໍ ບໍ່ມີເງິນໄປ. ຈັກມັນຫຍັງ ມັນຫຍັງ ມັນເຈັບ ຄືມັນຄົບ ມັນເວົ້ານີ້ເຈັບໝົດນີ້. ເປັນນີ້ເປັນມາໄດ້ດົນແລ້ວເນາະ? ດົນແລ້ວ. ມີແຕ່ເບິ່ງຊື່ໆ ບໍ່ມີເງິນຊື້ຢາ. ເຈັບໃນທ້ອງເນາະ. ເຈັບໝົດ ນີ້ ນີ້ເຈັບໝົດ. ເຈົ້າບໍ່ໄດ້ຫຼິ້ນຫືດຫຼິ້ນຢາແຕ່ວ່າ ບໍ່ໄດ້ຫຼິ້ນເນາະ? ບໍ່ ມັນບໍ່ໄດ້ຫຼິ້ນຢາ. ຢ້ານວ່າຫຼິ້ນສິ່ງເສບຕິດອີ່ຫຍັງຫັ້ນນະ. ບໍ່. ຍັງກ່ຽວໄດ້ ເຈັບໂລກກະໂພງກະເພາະນຳໃດ. ເຮົາບໍ່ໄດ້ກິນເຂົ້າກິນນ້ຳເດ້. ກິນເຂົ້າ ກິນເຂົ້າກໍໄປຖ່າຍ ກິນເຂົ້າໄປຖ່າຍ. ອໍ. ເຂົ້າບໍ່ໄດ້ຢູ່ເລີຍ. ຖ່າຍນີ້ເປັນ ໄດ້ເປັນເລືອດບໍ່ ຫຼືວ່າປົກກະຕິ? ປົກກະຕິ. ເມື່ອຍ ເຈົ້າເມື່ອຍບໍ່? ເມື່ອຍບໍ່? ເມື່ອຍ. ມັນເມື່ອຍແລ້ວກໍນອນລົງກໍໄດ້ ນອນລົງກໍໄດ້. ເພິ່ນຄືຊິເມື່ອຍພີ່ນ້ອງເອີຍ. ໂອ້ຍເນາະ ຈັກຊິຊ່ອຍແນວໃດເຮົາກະ. ລາວເອົາເມຍຢູ່ບ້ານໃດ? ບ້ານສະຕວບ. ບ້ານສະຕວບ. ໂດຍ. ໄປທາງໃດບ້ານສະຕວບ? ໄກ. ເຂົ້າບ້ານແກງແປນເດ້ ທາງແກງແປນ. ອໍ ບ້ານແກງແປ. ລາວເຈັບຢູ່ ລາວເມືອ ເມືອຢູ່ນອນເຮືອນອ້າຍ. ເອົາເມຍກໍຢູ່ບ້ານສະຕວບ ເຮັດໄຮ່ເຮັດສວນຢູ່ພຸ້ນ. ເອົາເມຍໄດ້ຈັກປີແລ້ວ? ເອົາເມຍໄດ້ຈັກປີແລ້ວ? 2 ປີ. 2 ປີ. ໂດຍ. 2 ປີໄດ້ລູກສອງຄົນ? ສອງຄົນ. ສາມໜຶ່ງ 3 ປີປາຍ. 3 ປີປາຍ. ກໍໄດ້ 2 ປີໄດ້ລູກສອງຄົນນີ້ ໂອ້ ທຳມະດາເດ້ນີ້. ໂອ້ ຫາຍໃຈບຸບໆໆໆເລີຍເນາະ. ໂດຍ. ມື້ນີ້ຍັງບໍ່ໄດ້ກິນເຂົ້າເລີຍຕິ? ບໍ່ໄດ້ກິນເຂົ້າເລີຍ. ນີ້ເຂົ້າເອື້ອຍ 10 ກວ່າເຈັດຊອບ ອັນ ໄອ້ປະ. ແລ້ວຄິດວ່າຊິພາກັນເຮັດແນວໃດບັດນີ້ ລາວເປັນແນວນີ້ນະ? ຈັກເຮັດແນວໃດ. ຢ່າໃຫ້ມັນຕາຍຢູ່ນີ້ເອີຍ. ເອົ້າ ຊ່າງເວົ້າແທ້. ເບິ່ງຊື່ໆ ເງິນກໍບໍ່ມີ. ນອນນັ່ງເບິ່ງກັນຢູ່ນີ້ແຫຼະເນາະ. ໂດຍ. ໂອ້ ໄກໂຕນພີ່ນ້ອງເອີຍ ຈັກຊິວ່າຈັ່ງໃດເນາະ. ເງິນຄຳຊື້ຢາ 40-50 ນີ້ກໍບໍ່ໄດ້ຊື້ມາໃຫ້ລາວກິນແດ່ບໍ່? ບໍ່ໄດ້ຊື້. ບໍ່ໄດ້ຊື້ຢາຫຍັງເລີຍ. ບໍ່ມີເງິນຊື້ເລີຍ. ບໍ່ມີເງິນຊື້ເລີຍ ບໍ່ວ່າ ໂດຍ ໃນໂຕກໍຊິບໍ່ມີຈັກດີ້ບໍ່ຊະ? ເຈົ້າກໍບໍ່ມີເລີຍບໍ່? ບໍ່ມີເລີຍ. ບໍ່ມີເລີຍ. ໂອ້ຍເນາະ ພີ່ນ້ອງ ເຮັດໄຮ່ ນີ້ລູກຜູ້ນີ້ກໍບໍ່ໄດ້ກິນເຂົ້າ ກິນແຕ່ຂະໜົມ. ເອົາເງິນມາໃສຈະຊື້ຂະໜົມ? ລາວບໍ່ກິນເລີຍເຂົ້າ ຮັບຈ້າງເຂົາ. 7 ປີແລ້ວຍັງບໍ່ໄດ້ກິນເຂົ້າ ກິນແຕ່ຂະໜົມ. ໂອ້ຍເນາະ ພີ່ນ້ອງ. ຈັກເປັນໂລກຫຍັງເນາະ. ວ່າຕອນລາວເປັນໄດ້ 5-6 ເດືອນ ບໍ່ໄດ້ໄປຫາໝໍ ບໍ່ໄດ້ໄປເຊັກເບິ່ງ ບໍ່ໄດ້ໄປເອັກໂກຫຍັງເບິ່ງບໍ່ຊະ? ບໍ່ໄດ້ໄປ. ເຈົ້າເຄີຍໄປຢູ່ບໍ່? ບໍ່ມີເງິນ ບໍ່ມີເງິນໄປ. ພໍ່ເຖົ້າບໍ່ໄດ້ຢືມນຳພໍ່ເຖົ້າ ແມ່ເຖົ້າບໍ່ຊະ? ແມ່ເຖົ້າກໍບໍ່ມີ. ນີ້ອັນຂາຍຂະໜົມນີ້ ຮັບຈ້າງ ຮັບຂອງຫວຽດ ຂະໜົມຫວຽດ. ຮັບຂອງຫວຽດມາຂາຍ. ໂດຍ. ໂອ້ຍ ພີ່ນ້ອງ ບ່າວແດງກໍນອນຢູ່ນີ້ບໍ່? ບ່າວແດງ. ໂດຍ. ນອນຢູ່ນີ້ໄດ້ 3 ມື້ແລ້ວບໍ່? ລາວນອນນີ້ ມື້ຄືນນີ້ບໍ່ໄດ້ນອນເລີຍ. ແບບມັນເຈັບມາເປັນຊ່ວງໆບໍ່ ຫຼືວ່າເຈັບຕະຫຼອດເລີຍ? ເຈັບຕະຫຼອດເລີຍບໍ່? ຕອນຄ່ຳມັນເຈັບຄ່ຳ ຕອນເຊົ້າອັນມັນຢູ່ຊື່ໆ. ຜູ້ນີ້ບໍ່ເມຍລາວນະ? ໂດຍ ຜູ້ນີ້ແຫຼະ. ມາແຕ່ອາບນ້ຳ. ມາແຕ່ອາບນ້ຳ. ປ້າລະ. ຜູ້ນີ້ເມຍຕິ? ສຳບາຍດີເດີ. ອ້າວ ມາປ້າຍກັນ. ສະບາຍດີ. ເປັນແນວໃດຜົວເຈົ້ານີ້ ເພິ່ນເປັນຫຍັງນີ້ນະ? ໄດ້ຮູ້ຢູ່ບໍ່? ລາວບໍ່ຮູ້ພາສາ. ບໍ່ຮູ້ພາສາ. ນີ້ມານັ່ງຢູ່ພີ້ ມານັ່ງຢູ່. ມືແຕ່ພວກຈະຊ່ອຍ. ມານັ່ງຢູ່ພີ້ ມານັ່ງຢູ່ພີ້. ຊາດຈະຊ່ອຍ ເຈາະຂອງໄກ່. ຂອງໄກ່ ເຕລູກ ໃສ່ນະຄອນແຫຼະ. ແລະມາໄກ່ຊະລະເວຍຊິເຄື່ອງອັນນັ້ນ ແຕ່ອາບອັນກີ້. ນີ້ມານັ່ງຢູ່ນີ້ກໍໄດ້. ບໍ່ເຫັນ. ອັນຕະດັງຕອບຢູ່ ດັງເຕີງ ມັນບໍ່ຮູ້ພາສາເລີຍ. ບໍ່ຮູ້ພາສາ. ເອົາ ຄືວ່າໂດຍໄດ້ຊະ? ໂດຍ ໄດ້ອະ ໂດຍ ໄດ້ຍິນເຂົາເວົ້າ. ໂດຍ ໂດຍ. ເຈົ້າຊື່ແນວໃດເຈົ້ານະ? ສັກ ຊື່ສັກ. ຊື່ແນວໃດເຈົ້າ? ຈ້ອຍແມ່. ຊື່ສັກ. ເຈົ້າກະຈັກ. ໄດ້ພາຜົວໄປຫາໝໍຢູ່ບໍ່? ຫາແພດຫາໝໍຢູ່ບໍ່? ຮະ? ອ້າວ ຢູ່ນຳກັນຄືວ່າບໍ່ຮູ້? ມັນບໍ່ຮູ້ພາສາເລີຍ. ບໍ່ຮູ້ພາສາ. ຢູ່ນຳກັນ ບໍ່ເວົ້າເລີຍ. ບໍ່ໄດ້ພາຜົວໄປຫາໝໍ ບໍ່ຊື້ຫືດຊື້ຢາໃຫ້ຜົວກິນບໍ່ຊະ? ເວົ້ານີ້. ລາວເວົ້າບໍ່ໄດ້ພີ່ນ້ອງເອີຍ ງົງເລີຍ ບໍ່ໄລ່ກັບບັດ ບໍ່ມີເງິນມີຄຳເນາະ. ອໍ ພີ່ນ້ອງເອີຍ ມີແຕ່ເບິ່ງຊື່ໆ. ຈັກຄວາມຊື້ໃຫ້ກິນລະ ເຮົາຢາກະບໍ່ ມັນບໍ່ຮູ້ໂລກ. ນັ້ນແຫຼະ ເຮົາອັນບໍ່ໄດ້ຊື້ຢາ ເຮົາບໍ່ມີເງິນຊື້. ຈະໄປໂຮງໝໍກໍບໍ່ກິນນົມ. ລູກຢາກກິນນົມ ໃຫ້ເພິ່ນກິນນົມກ່ອນເນາະ. ໂດຍ. ນີ້ລາວເຈັບແຮງ ເຈັບແຮງເນາະ ລາວເຈັບແຮງ. ຄັນມີເງິນຊິຄິດວ່າຊິຊື້ຢາຫຍັງມາໃຫ້ລາວກິນເນາະ? ຈັກຢາກກິນຫຍັງ ຄັນມີເງິນຢາກໄປໂຮງໝໍ ຢາກໄປໂຮງໝໍ. ໂດຍ ຢາກໄປກວດ ຢາກໄປສ່ອງ. ໄປສ່ອງເບິ່ງເນາະວ່າເປັນຫຍັງ. ໂດຍ ນີ້ບໍ່ມີເງິນເບິ່ງຊື່ໆ ໃຈບູບໆຢູ່ພີ່ນ້ອງເອີຍ. ເມື່ອດາວ ກິນນ້ຳບໍ່? ຢາກກິນນ້ຳ. ຈອກລະໄປ ກິນນ້ຳເຈັບນີ້ແຫຼະ. ກິນນ້ຳເຈັບນີ້ແຫຼະ. ກິນນ້ຳນະເຈັບ. ກິນນ້ຳນະເຈັບ ເຈັບໝົດ ຂ້າງຫຼັງນີ້. ເປັນໂລກຫຍັງເດ້ນີ້ເນາະ? ອີຫຍັງນະ? ຈັກແຫຼະ ຈັກຄວາມຊ່ອຍແລ້ວເຂົາກັນແນວນີ້ເນາະ. ໂດຍ ກິນຫຍັງລົງໄປກໍເຈັບເບິດເນາະ. ໂດຍ. ໂອ້ຍ ກະເພາະບໍ່ຈັກ ເວລາກິນນີ້ເຈັບທ້ອງເຈັບນະ ເຈັບເບິດ ກະຕົນກະໂຕນີ້ເຈັບໝົດ ຕີນມື ແຂ້ງຂາເຈັບໝົດ. ສະແດງວ່າມັນເປັນໜັກແລ້ວນີ້ເນາະ. ມັນຫາຊິມາໜັກນີ້ບໍ່? ມັນຫາຊິມາໜັກບາງສອງສາມມື້ນີ້ບໍ່? ຫຼາຍມື້ ຫຼາຍມື້ແລ້ວ. ຫຼາຍມື້ແລ້ວ. ໂດຍ. ເອົາຊະເນາະ ມີແຕ່ວ່າສູ້ໆຫັ້ນແຫຼະ. ໂດຍ. ມີແຕ່ວ່າເຮົາຊິເອົາເງິນໄວ້ໃຫ້ຊື້ຢາຈັກສີ່ຊາຫ້າສິບກ່ອນເດີ. ໂດຍ. ຊື້ຫຍັງກໍຊື້ເດີ. ໂດຍ. ເດີ ເອົາໄປຊື້ຢາກິນເດີ. ຊື້ຢາອັນ ເຮົາກໍບໍ່ຈັກຄວາມຊິຊື້ມາໃຫ້ ເພາະວ່າເຮົາກໍບໍ່ຮູ້ໂລກວ່າເຈົ້າເປັນໂລກຫຍັງເນາະ. ໂດຍ. ມີແຕ່ເຈັບ ມີແຕ່ຈະໄປໂຮງໝໍ. ຄັນເຈັບກໍຊື້ຢາແກ້ປວດແກ້ຫຍັງ ຢາດີກະເພາະອີ່ຫຍັງແຫຼະ ຄັນເຈັບໃນທ້ອງໃນໄສ້ກໍ ເຮົາກໍບໍ່ຮູ້ຄືກັນໂຕນີ້. ໂດຍ. ໂອເຄ ສະ ມີແຕ່ວ່າເຮົາຊິກັບກ່ອນເດີເອື້ອຍເດີ ບັດນີ້ເດີ. ໂດຍ. ຈັ່ງໃດກໍ ເອົາ ຂອບໃຈຫຼາຍໆ. ໂດຍ ສູ້ໆເນາະ ສູ້ໆເດີນ້ອງເດີ. ໂດຍ. ເຊົາເຊົາໄວໆເດີ. ຄັນມີໂອກາດມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເນາະ. ໂດຍ. ເອົາເນາະ ພີ່ນ້ອງເອີຍ ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ນ້ອງເພິ່ນບໍ່ສະບາຍ ທັງເອື້ອຍເພິ່ນມາຂໍຄວາມຊ່ວຍເຫຼືອເນາະ. ໂດຍ. ຂໍຄວາມຊ່ວຍເຫຼືອຈາກທີມງານ ຈາກຜູ້ໃຫຍ່ໃຈດີ ພີ່ນ້ອງເອີຍ. ໂດຍ. ບໍ່ໄຫວແລ້ວເນາະ ບໍ່ມີເງິນໄປຮັກສາ ພີ່ນ້ອງເອີຍ. ໂດຍ. ເອົາ ຖ້າຜູ້ໃຫຍ່ທ່ານໃດຢາກຊົດຢາກຊ່ອຍທາງນ້ອງເພິ່ນເນາະ ມີຈິດໃຈ ໂດຍ ສັດທາ ຢາກຊົດຢາກຊ່ອຍນ້ອງເພິ່ນ ກໍສາມາດຕິດຕໍ່ມາໄດ້ເນາະ ພີ່ນ້ອງເອີຍ. ໂດຍ. ໄປເອື້ອຍ ສະບາຍດີເດີເນາະ. ໂດຍ ໂດຍ. ໄປ ພີ່ນ້ອງເອີຍ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ສະບາຍດີ.